ະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍ ມື້ນີ້ເຮົາກໍມາໃສ່ບຸນເຂົ້າພັນສາຢູ່ວັດແຮມເຊີ ອັນນີ້ກໍແມ່ນພະອາຈານ ຍັງບໍ່ອອກ ກໍມາຫຼາຍກວ່ານີ້. ທຳວິໄນ ສິນທຳ ກຳມະຖານຊ່ອຍກັນ ທຸກເທື່ອອາຈານກໍມີຄວາມຄິດ ມີຄວາມຕັ້ງໃຈ ຢາກເຮັດອັນນີ້ຈັ່ງຊີ້ ບາງເທື່ອກໍບໍ່ໄດ້ຕາມຄວາມເຮົາຄິດ ບາງເທື່ອມັນວຽກລາດວຽກຫຼວງມາແລ້ວ ຫຼາຍຜູ້ຫຼາຍຄົນເພິ່ນກໍໄດ້ ຄອບຄົວມີຫຼວງລາດ 40 ດອນ ສາທຸ ນາງລຳເນົາ ເພນຕານອນ 40 ດອນ ສາທຸ ຕິດໃຫ້ແມ່ລຳດວນ ມາ ເຮົາ ພີ່ນ້ອງປ້ອງປາຍເຮົາກໍໄດ້ມາໂມທະນາທານເນາະ ບຸນເຂົ້າພັນສາ ຢູ່ທີ່ວັດແຮມເຊີ ພະອາຈານດາວສາ ເປັນຜູ້ນຳພາເດີທ່ານຜູ້ຊົມ. ໃຫ້ພໍ່ຊົມ ແມ່ອຸ້ມ ກໍວ່າ ສາທຸ ຕະໂລ ທຳມາ ທັນຕິ ໂນ ສຸຂັງ ພະລັງ ເວົ້າເລົ່າຄວາມຮູ້ສຶກຕອນ ລາງເທື່ອຄິດຢາກເຮັດນັ້ນເຮັດນີ້ ບໍ່ໄດ້ເຮັດ ເຈັບແອວນະ ຄວາມຄິດໃນຕົວ ນີ້ ພວກແມ່ ພັນສານີ້ ທຸດົງສະເພາະຜູ້ດຽວ ທຸດົງອ້ອມວັດນີ້ແຫຼະ ຕື່ນຂຶ້ນມາກໍ ມາເດີ ມາໃສ່ບາດນຳກັນເດີທ່ານຜູ້ຊົມເດີ ມື້ນີ້ບຸນເຂົ້າພັນສາເດ້ ປີໜຶ່ງມີເທື່ອໜຶ່ງໄດ້ບຸນເຂົ້າພັນສານີ້. ຍາມແລ້ງເຮົາກໍມີນັ້ນມີນີ້ເນາະ ເຂົ້າພັນສາຜູ້ເຮັດທຸດົງ ທຸດົງ ແມ່ອອກກອງເດີທ່ານຜູ້ຊົມເດີ ເພິ່ນມາໃສ່ບຸນເອົາບຸນນຳກັນ. ແຕ່ວ່າມີວຽກໄປສຸກໄປບຸນນີ້ ໂຍມມາເພິ່ນກໍເຮັດວຽກຕັດຫຍ້າອັນນັ້ນອັນນີ້. ພະຜູ້ມີພະພາກເຈົ້າ ແມ່ນປະລິນິບພານຫັນແລ້ວ ຊົງສ້າງບຸນອັນສຳເລັດປະໂຫຍດໄວ້ແກ່ຂ້າພະເຈົ້າທັງຫຼາຍ. ປະຊິມາສະນະທານຸກຳປະສາ ຊົງມີພະຫະໄທອະນຸເຄາະແກ່ພວກຂ້າພະເຈົ້າ ອັນເປັນຊົນລຸ້ນຫຼາຍ. ອິເມ ສະກາເລ ທຸກະຕາ ບັນດາມັງ ເກເສສິ ພະຜູ້ມີພະພາກເຈົ້າພະອົງໃດ ຊົງສະແດງທຳແລ້ວ ນາຕິກັນລະຍານັງ ຍາມໃນເບື້ອງຕົ້ນ ມັດເຈກັນລະຍານັງ ຍາມໃນທ່າມກາງ ປະລິສັບພະຍັນຊະນັງ ເກວະລາ ປະລິປູນນັງ ປະລິສຸດທັງ ບຣຳມະຈາລິຍັງ ປະກາເສສິ ຊົງປະກາດພົມມະຈັນ ຄືແບບແຫ່ງການປະຕິບັດອັນປະເສີດ ບໍລິສຸດ ບໍລິບູນ ສິ້ນເຊີງ ພ້ອມທັງອັດຖະ ພ້ອມທັງພະຍັນຊະນະ. ຕະມະຫັງ ພະຄະວັນຕັງ ອະພິປູ ໂສ ສະວາກຂາໂຕ ພະຄະວະຕາ ທຳໂມ ພະທຳນັ້ນໃດ ເປັນສິ່ງທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ສັນທິດຖິໂກ ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ. ອະກາລິໂກ ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ. ເອຫິປັດສິໂກ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ໂອປະນະຍິໂກ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ. ປັດຈັດຕັງ ເວທິຕະໂພ ວິນຍູຫິ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ. ຕະມະຫັງ ທຳມັງ ອະພິປູຊະຍາມິ ຂ້າພະເຈົ້າບູຊາຢ່າງຍິ່ງສະເພາະພະທຳມັງ ສິລະສາ ນະມາມິ ຂ້າພະເຈົ້ານອບນ້ອມພະທຳນັ້ນດ້ວຍຫົວແຫ່ງຂ້າພະເຈົ້າ. ທັນທະມະຍັງ ສັງຄະພິກຂຸຕິງ ກະໂຣມະເສ. ໂຍ ໂສ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເວລະມະນີ ສິກຂາປະທັງ ສະມາທິຍາມິ. ທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ ສາທຸ ສາທຸ. ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ທຸຕິຍຳປິ ອິມານິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມັງ ສຸປາພະຍັນຊະນະ ສຳທະນັງ ສາລີນັງ ໂພຊະນັງ ອຸທະກັງ ວະລັງ ພຸດທັດສາ ປູເຊມະ ສຸທິນນັງ ວັດຕະເມ ທານັງ ທານະເມ ປາລິສຸດທັງ ອາສະວະຂະຍາວະຫັງ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫຕຸ. ອິມານິ ມະຍັງ ພັນເຕ ພັດຕານິ ບິນດີປາຕານິ ທິບພະໂພຊະນານິ ວັດສາ ວະສິກາ ຕິຈີວະລານິ ສັບປະລິວາລານິ ພິກຂຸສັງຄັດສາ. ຕອນນີ້ກຳລັງໃສ່ບາດເດີທ່ານຜູ້ຊົມເດີ. ແມ່ໂຍມເຮົາມາໄຫວ້ພະມື້ເຂົ້າພັນສາ 15 ຄ່ຳ ຕອນນີ້ເພິ່ນໃສ່ບາດ. ເພິ່ນໄດ້ຕັ້ງຕົ້ນໄວ້ໃຫຍ່ ເນັ່ນໄວ້ເພິ່ນຂາວແມ່ ຊຸມແມ່ຢອງ ແມ່ສາຍສະໝອນ ແມ່ໂກສີ ແມ່ທອງ ນຳພັນສາ ອອກພັນສາສະເພາະ ໃຫ້ໄດ້ປີ້ງທຸກໄມ້ ໃຫ້ປີ້ງຕອນໜຶ່ງສອງຕອນ ປີ້ງໃສ່ລົງ ສຽບໄວ້ ເດີພີ່ນ້ອງ ຕອນນີ້ເພິ່ນກຳລັງໃສ່ບາດ ຄົນກະ ສ້າງບາລະມີ ບຸນມັນມີຫຼາຍ ມັນມີ ເພິ່ນເຮັດຢູ່ຫຼາຍວັດ ເພິ່ນເຮັດບຸນເຂົ້າພັນສາທຸກວັດ ເພິ່ນເຮັດເດີທ່ານຜູ້ຊົມເດີ ມີດອນໜຶ່ງ ມື້ນີ້ມື້ໜ້າກໍປີ້ງອີກ ເພິ່ນເຮັດຢູ່ວັດ 19 ນີ້ ອັນນີ້ແມ່ນຢູ່ Northern Illinois ວັດ Hampshire. ຍາດໂຍມເຮົາກໍຮູ້ສຶກວ່າມີພາລະຕະຫຼອດ ເສົາອາທິດບໍ່ໄດ້ຢູ່ ບາງຄົນກໍໄດ້ມີຜູກແຂນ ມີຄໍໄປເນາະ ມີງານຈົບໂຮງຮຽນ ລູກຫຼານ ບາງຄົນກໍໄດ້ ຖືວ່າມີງານວັດ ມີງານບຸນເຮືອນ ຊ່ອຍກັນ ວ່າຜູ້ສາວກໍເຂົ້າໄລ່ກັນ ໂມທະນາກັນ ມາໃຫ້ເພິ່ນມາພີ້ ມາວາງໃສ່ ບາດກໍມີແປດອົງເດີທ່ານຜູ້ຊົມເດີ ແປດບາດ ລວມທັງໝົດ ຜ້າໄຕມາເຄຍ ກໍຊິບໍ່ໄດ້ເວົ້າຫຼາຍເດີທ່ານຜູ້ຊົມເດີ ບໍ່ໄດ້ພາກໃຫ້ເບິ່ງເອົາເນາະ ເພາະວ່າເວົ້າບໍ່ເປັນເນາະ ເວົ້າບໍ່ເປັນ ຢູທູບໃໝ່ເດ້ ເອົາມາເຄຍເອງ ເຄຍຢູ່ຕາມ ກັນບໍ່ໄດ້ລົງໄປ ເຄຍ ວາງ ສາທຸ ສາທຸ ສາ ໄປມາ ປີນີ້ກໍຍັງບໍ່ທັນມີໃຜຢາກບວດເນາະ ປີໜ້າຊິມີໃຜຢາກບວດອີກບໍ່? ເດ້ ມິສເຕີແຕັກ 10 ໄປສາມ ກໍລະກໍ ໃນການເພິ່ນກໍແລ້ວ ເພິ່ນກໍສິນໃສ່ກະຕ່າເດີ ໃຜມີຜ້າ ໄປນຳພະສາ ໂອເຄ ເຫັນເດີ ແລ້ວໃສ່ຊຸດຈັ່ງໃດຄືອັນບໍ່ສະເໝີກັນ ສິ້ນມັນບໍ່ໃສ່ ໄປໃສ່ເບິ່ງ ນັ້ນ ໄປຫຼິ້ນຕີລັງກາ. ວັນທີ 6 ຕັກບາດ ວັນທີ 7 ຕັກບາດເຮືອນດອງວັນ ວັນນີ້ວັນທີຫຍັງ? ມື້ວັນສຸກຕັກບາດ ຢູ່ວັດໄອຈີ ມາຕັກບາດ ສາທຸ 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 ສຸຂະພະລັງສົງ ສົງ ສຸຂະຜູ້ສຸຄົນ ຕາມຂ່າວຂອງທ່ານທັງຫຼາຍ ເປັນຂອງທານແກ້ວທານທິບ ທີ່ມັນຈະພົບຈົບລົງ ຕ້ອງມາຖວາຍທຳພັນສາ ສາທຸ ມັງກອງ ບັດນີ້ມັງກອງ ມັງກອງເບິດເລີຍ ສາທຸ ໃຫຍ່ເດີ ຢູ່ທາງຫຼັງເດີ ເຮັດນຳກັນເດີ ເອົາມາເຄນໂລດ ໂອເຄ ສາທຸ ສາທຸ ສະບາຍ ເດີ ໃຜບໍ່ທັນມີນ້ຳ ຕຽມນ້ຳຢາດໄວ້ເດີ ໃກ້ຊິແລ້ວ ບາດກະ ຍົກມາ ອອກມາໜ່ວຍໜຶ່ງກໍໄດ້ດອກ ວ່າຈັ່ງຊີ້ນະ. ມາພາເຂົ້າທິບກໍມາຈຸກັນໃກ້ໆນະ. ຟັງມັນ ມາຈຸກັນມາ. ນີ້ຕອນນີ້ເພິ່ນກໍນັບເງິນເດີທ່ານຜູ້ຊົມເດີ ໄດ້ ເທພາເຂົ້າພ້ອມກັນເດີ ເທຜ້າພ້ອມກັນ ເທພາເຂົ້າ ຖ້າເປັນເຂົ້າກ່ອນ ເທພາເຂົ້າພ້ອມກັນ ສາທຸ ສາທຸ ນຳພັນສາ ດີມາພີ້ ຍັງຖ່າຍຮູບໄດ້ ໃນແຕ່ງກໍມີສ່ວນມານັບເງິນນຳເພິ່ນເດີ ຖ່າຍຮູບກ່ອນຈັກໜ່ອຍ. ຖ່າຍຮູບແລ້ວມາຮັບພອນເດີ. ເບິດແລ້ວບໍ່ ຜ້າເບິດແລ້ວບໍ່ ໂອເຄ ເດີ ຜ້າເດີ ນີ້ ຕຽມນ້ຳຢາດເດີ. ເກັບຂະໜົມອາຫານກັນເດີ ຢາດນ້ຳກັນເດີ. ໜຶ່ງ ສອງ ສາມ ໂອ້. ຍັງບໍ່ທັນໄດ້ເຮັດເທື່ອ ຍັງບໍ່ ໃກ້ຊິແລ້ວແລ້ວເດີທ່ານຜູ້ຊົມເດີ. ຖ່າຍຮູບຖ່າຍຮອຍ ເພື່ອເປັນທີ່ລະລຶກ. ດຽວວ່າຊິຢາດນ້ຳເດີທ່ານຜູ້ຊົມເດີ. ໂອເຄ ທຸກສິ່ງທຸກຢ່າງກໍຈົບລົງໄປ. ບາດນີ້ເພິ່ນກໍ ພວກແມ່ອອກເພິ່ນກໍໄດ້ກິນເຂົ້າກິນນ້ຳເດີທ່ານຜູ້ຊົມ. ນີ້ຫຼາຍຄົນ ຫຼາຍຄົນກິນເຂົ້າກິນນ້ຳ. ອາຈານເພິ່ນ ບາດນີ້ເພິ່ນກໍໄດ້ກິນເຂົ້າກິນນ້ຳ ຂອງກິນກໍມີແຕ່ຂອງແຊບໆ ທ່ານຜູ້ຊົມເອີຍ. ເພິ່ນເຮັດມາວ່າ ບຸນຄຳນ້ຳຊູ ແມ່ຄົວເພິ່ນ ຕຸສຸຕາ. ເປັນຈັ່ງໃດກໍຊິໄດ້ປິດຄລິບໄວ້ພຽງເທົ່ານີ້ແລ້ວທ່ານຜູ້ຊົມເດີ ພົບກັນຄລິບໜ້າ. ຝາກກົດໄລກົດແຊ ເພື່ອເຮັດຄລິບໃໝ່ໆໃຫ້ທ່ານຜູ້ຊົມໄດ້ຮັບຟັງເນາະ ໄດ້ຮັບເບິ່ງເນາະ. ໂອເຄເດີ ເອົາ.